ເອ ປາດ ນາຍພານເພິ່ນດຶກມາແລ້ວພີ່ນ້ອງ ປາຄໍ່. ໂອ້ ປາຄໍ່ພີ່ນ້ອງ. ໂອ້ ມານປາຄໍ່ໂຕດຽວ. ຜູ້ ເພິ່ນດຶກມາແຕ່ພຸ້ນ ບໍ່ທັນໄດ້ເປີດກ້ອງໃຫ້ພີ່ນ້ອງເບິ່ງຊ້ຳເນາະ. ມາພີ່ນ້ອງ ພໍໄດ້ປີ້ງແລ້ວບັດນີ້. ໂອ້ ພີ່ນ້ອງ ມານອີກແລ້ວ ນີ້. ໂອ້ ບໍ່ໃຫ້ມານຈັ່ງໃດ ເສື້ອກໍໃສ່ເສື້ອຮູບປາເນາະ. ເຈົ້າຂອງຍັງບໍ່ຈັກວ່າຕົວເອງໃສ່ເສື້ອຮູບປາ. ປາດໂທ້ ພີ່ນ້ອງ ເປັນໆເລີຍ. ມານໆໆໆ ນີ້ ກຳລັງດັງໄຟພໍດີເລີຍເນາະ. ຄັກໆ ເບິ່ງເດີ ເບິ່ງວິທີເພິ່ນກິນກ່ອນ. ພັນໃສ່ຜັກຊີຟ້າເນາະ ແຈ່ວນ້ຳຜັກ. ເປັນຈັ່ງໃດ? ສຸດຍອດ. ໂອ້ຍ ມາພີ່ນ້ອງ ກິນເຂົ້ານຳກັນພີ່ນ້ອງເອີຍ. ນີ້ແຫຼະ ອາກາດຮ້ອນເນາະ ກໍຕ້ອງກິນເຂົ້າແຄມເຊຈັ່ງຊີ້ແຫຼະເດີນີ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ບ່າວໄທບ້ານນອກກະພາພີ່ນ້ອງໄປຫາຢູ່ຫາກິນເນາະ ໄປຫາຫວ່ານແຫ ຫຼືວ່າທອດແຫພີ່ນ້ອງເນາະ ຢູ່ນ້ຳເຊຂອງໝູ່ບ້ານບ່າວໄທບ້ານນອກພີ່ນ້ອງ. ມື້ນີ້ບ່າວໄທບ້ານນອກມາແຕ່ສວນເນາະ ກະບໍ່ມີແນວກິນພີ່ນ້ອງ ກໍເລີຍພາພີ່ນ້ອງໄປຫາຫວ່ານແຫ ຫຼືວ່າທອດແຫຢູ່ນ້ຳເຊເນາະ. ບໍ່ຮູ້ວ່າຊິໄດ້ຫຼືບໍ່ມື້ນີ້ພີ່ນ້ອງ. ມື້ນີ້ມາກັນສອງຄົນເນາະພີ່ນ້ອງເນາະ. ບ່າວໄທບ້ານນອກເປັນຄົນພາຍທົ່ງເນາະ ຜູ້ຫວ່ານແຫກະພຸ້ນລົງໄປກ່ອນແລ້ວພີ່ນ້ອງ. ດຽວຈະພາພີ່ນ້ອງໄປລຸ້ນນຳກັນວ່າຊິໄດ້ມານບໍ່ ຊິໄດ້ຊອຍບໍ່ມື້ນີ້ທຸກຄົນເນາະ. ໄປລຸ້ນນຳກັນເນາະ. ອັນນີ້ຄືນ້ຳເຊເນາະ ນ້ຳເຊໂປນເນາະພີ່ນ້ອງເນາະ. ນີ້ ວ້າວ ນ້ຳກຳລັງແຫ້ງແລ້ວພີ່ນ້ອງ. ເຊນີ້ປາບໍ່ຄ່ອຍຫຼາຍປານໃດພີ່ນ້ອງເອີຍເນາະ ບໍ່ໄດ້ຫຼາຍຄືຈັ່ງເຊບາງຮຽງເນາະ. ເຊບາງຮຽງນີ້ປາຍັງຫຼາຍ ແຕ່ວ່ານ້ຳເຊໂປນນີ້ປາບໍ່ຄ່ອຍຫຼາຍ. ເອົາລະ ໄທບ້ານນອກເປັນຄົນຖືແຍງເນາະ ຖືກະທົງ. ໂອ້ ນ້ຳເຢັນຄັກພີ່ນ້ອງ. ປາດ ເບິ່ງເນາະ ພຸ້ນ ນີ້ແຄມນ້ຳເຊເນາະ ຊາວບ້ານເພິ່ນປູກສາລີ ປູກຜັກ ປູກມັນ ພີ່ນ້ອງ ຫຼາຍຢ່າງເລີຍເນາະ. ໂອ້ ຄັກອີ່ຫຼີເນາະ ຊີວິດໝູ່ບ້ານຫຼັງນີ້ເນາະ. ນີ້ ຂຶ້ນໄປນີ້ກໍຈະເປັນໝູ່ບ້ານເພິ່ນເນາະ ຫຼາຍຫຼັງຄາເຮືອນເນາະ ໃຊ້ຊີວິດຢູ່ຕາມແຄມນ້ຳ ລິມເຊ ນ້ຳເຊໂປນເນາະ. ນີ້ ປາດ ນ້ຳເຢັນຄັກທຸກຄົນ. ພີ່ນ້ອງ ຊິມານຫຼືບໍ່ເນາະ ມື້ນີ້ມາກັບນາຍພານເນາະ ຊຽນແຫເນາະ ຊຽນຫວ່ານແຫເນາະ ຢູ່ໃນໝູ່ບ້ານຂອງບ່າວໄທບ້ານນອກເນາະ. ມື້ນີ້ໄປນຳເພິ່ນເນາະ ບໍ່ຮູ້ວ່າມັນຊິໄດ້ປາຫຼືບໍ່ມື້ນີ້ ບໍ່ຈັກແຫຂາດເລີຍບໍ່ຈັກພີ່ນ້ອງເນາະ ຢ້ານຖືກກະຕໍໄມ້ເນາະ. ມີແຕ່ຂີ້ຫີນຫຼາຍ ບໍ່ມີປາເນາະ ເຊນີ້ກໍໄດ້ພີ່ນ້ອງ. ແຕ່ລະເທື່ອບ່າວໄທບ້ານນອກມານີ້ກະພໍໄດ້ກິນ ພໍໄດ້ຊອຍເນາະ ໂຕສອງໂຕນີ້ແຫຼະພີ່ນ້ອງ ຊິໄດ້ປາຫຼາຍຄືແຕ່ກີ້ບໍ່ໄດ້ເນາະ. ພວກປາໃນປາຫຍັງນີ້ບໍ່ຄ່ອຍໄດ້ພີ່ນ້ອງ ຍາກນະຊິໄດ້ເນາະ. ມາເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ ບັນຍາກາດຮ້ອນຈັ່ງຊີ້ ເໝາະກັບການແຊ່ນ້ຳ ລົງອາບນ້ຳຈັ່ງຊີ້ ໄປຫາຫວ່ານແຫ ໃສ່ເບັດໃສ່ມອງຈັ່ງຊີ້ລະພີ່ນ້ອງເອີຍ. ນີ້ແຫຼະຊີວິດບ້ານນອກບ້ານນາເນາະ ຫາຢູ່ຫາກິນ ມາແຕ່ໄຮ່ມາແຕ່ສວນ ບໍ່ມີແນວກິນກະລົງເຊລົງຄອງຈັ່ງຊີ້ແລ້ວ. ໂອ້ ພຸ້ນທາງເທິງກະເດັກນ້ອຍເນາະ ໄປຫາໃສ່ມອງພີ່ນ້ອງເອີຍ ໃສ່ມອງໄລ່ມອງເນາະ. ຍັງບໍ່ໄດ້ມານພໍໂຕເທື່ອພີ່ນ້ອງ ມານແຕ່ສະຫຼາມເນາະ ສະຫຼາມນີ້ຫຼາຍ. ເພິ່ນໄດ້ແລ້ວເພິ່ນວ່າພີ່ນ້ອງ ບໍ່ຮູ້ວ່າໄດ້ປາຫຍັງເນາະ. ໂຕ ມາເດີ ໂອ້ ມານແລ້ວພີ່ນ້ອງເອີຍ ມາແລ້ວ ມາແລ້ວ. ໂອ້ ຄັກອີ່ຫຼີ ສອງແຕ້ມບາດດຽວເລີຍ ຫຼຸດແລ້ວ. ໂອ້ ຈັດໄປພີ່ນ້ອງ ສອງແຕ້ມແລ້ວ. ໂອ້ ບໍ່ໄດ້ຊອຍນີ້ເນາະ ຈັກປາຫຍັງ ມັນມັກຢູ່ໃນແກ້ງນະ ປານີ້ ຢູ່ໃນແກ້ງ ມັນມັກຢູ່ໃນແກ້ງໄຫຼແຮງໆ ປາໂຕນີ້ເນາະ ຈັກປາຫຍັງ ພາສາລາວເອີ້ນເນາະນີ້. ຢ່າຫຍອກເດີພີ່ນ້ອງ ອັນນີ້ຊຽນຂອງແທ້ເດີ ຕຳແຈ່ວເທື່ອໃດ ໄດ້ຊອຍເທື່ອນັ້ນໂລດ ປານະ ບໍ່ຍາກພີ່ນ້ອງ. ເອົາ ລຸ້ນອີກຕໍ່ໄປເນາະ ວ່າຊິໄດ້ບໍ່. ນ້ຳເຊນີ້ເນາະ ຍັງບໍ່ທັນໄດ້ໃສດີເທື່ອພີ່ນ້ອງເນາະ ເພາະວ່າຝົນຕົກເມື່ອວານຊືນນີ້ເນາະ ຕົກສອງມື້ພີ່ນ້ອງ ນ້ຳກໍເລີຍຊິຂຸ່ນໆຈັກໜ່ອຍເນາະ. ແຕ່ວ່ານ້ຳນີ້ແຫ້ງແລ້ວ ແຕ່ວ່ານ້ຳຍັງຂຸ່ນເນາະ ຍັງບໍ່ທັນໄດ້ໃສເທື່ອ ປ ະມານໜ້າແລ້ງພຸ້ນລະພີ່ນ້ອງ ເດືອນ 5 ພຸ້ນລະ ຈັ່ງຊິນ້ຳຊິໃສດີເນາະ. ຖ້ານ້ຳໃສນີ້ຫວ່ານແຫບໍ່ຄ່ອຍຖືກເດ້ພີ່ນ້ອງ ແຕ່ນ້ຳຂຸ່ນໆຈັ່ງຊີ້ນະ ຫວ່ານຖືກໄດ້ສ່ວນຫຼາຍນະ. ແຕ່ນ້ຳກໍຍັງເລິກພໍສົມຄວນຢູ່. ພຸ້ນ ຊຽນ. ເດີ ເອົາ ມາລຸ້ນຮອບນີ້ຈະເປັນຈັ່ງໃດ ພີ່ນ້ອງ ຫາຢູ່ຫາກິນ. ພາດແລ້ວບາດນີ້ ຊຽນແຫ ຊຽນແຫ ບໍ່ຈ້ຳແຈ່ວງ່າຍດອກມື້ນີ້ ຄິດວ່າພີ່ນ້ອງ. ຟາດໄປແລ້ວນະຮະພີ່ນ້ອງ. ເອົານະຮະ ຈັ່ງໃດຮອບນີ້ນະ ໂອ້ ຈັດໄປແລ້ວ ໂອ້ ຟາດ ຖືກສະຫຼາມແລ້ວບາດນີ້. ສຳລັບ FC ບ່າວໄທບ້ານນອກເນາະ ທີ່ມັກເບິ່ງອັນບ່າວໄທບ້ານນອກໄປສຳພາດຜູ້ສາວ ກະຊ່ວງນີ້ແມ່ນອົດເອົາກ່ອນເດີພີ່ນ້ອງເດີ. ໄທບ້ານນອກຍັງຄາວຽກຄາງານ ຍັງຂຸດມັນຕົ້ນຍັງບໍ່ແລ້ວພີ່ນ້ອງ ຫາກະຕັດລຳເນາະ. ຖ້າຜູ້ໃດຢາກເບິ່ງຜູ້ສາວກໍຝາກຕິດຕາມໄວ້ຄືເກົ່າແຫຼະພີ່ນ້ອງ. ດຽວວ່າງໆ ບ່າວໄທບ້ານນອກຊິໄປຖ່າຍຜູ້ສາວໃຫ້ພີ່ນ້ອງເບິ່ງອີກເດີພີ່ນ້ອງເດີ. ຮະ ພີ່ນ້ອງ ບ່າວໄທບ້ານນອກຊິໃຫ້ພີ່ນ້ອງເບິ່ງເນາະ. ອັນນີ້ແມ່ນ ພີ່ນ້ອງເຄີຍກິນບໍ່ຜັກນີ້ພີ່ນ້ອງ? ມັນມັກຈະຢູ່ຕາມແຄມເຊນີ້ລະ ຜັກໂຕນີ້ເນາະ. ບ້ານບ່າວໄທບ້ານນອກເອີ້ນວ່າຜັກຂີ້ປາເນາະ ນີ້ເນາະ ນີ້. ມັນຈະຂົມດີເນາະພີ່ນ້ອງ ຂົມໆເນາະ. ແຕ່ວ່າເຮົາກິນກັບປາເນາະ ເຮົາແກງກັບປານີ້ແຊບໆເນາະ ຜັກໂຕນີ້ເນາະ. ສຳລັບຜູ້ໃດມັກຂົມນີ້ກິນໄດ້ເດີພີ່ນ້ອງເດີ ນີ້ເດີ. ໄທບ້ານນອກກໍມັກຄືກັນເນາະ. ດຽວຈັກໜ້ອຍບ່າວໄທບ້ານນອກຊິເກັບມາກິນກັບຊອຍປາເນາະ ເຂົ້າກັນດີເນາະທຸກຄົນ. ເອົາ ໃຜເຄີຍກິນຄອມເມັນມາບອກແດ່ເດີ. ອັນນີ້ບ້ານຂ້ອຍເອີ້ນວ່າຜັກຂີ້ປາເນາະທຸກຄົນ. ຈັ່ງໃດບັດນີ້ ມາອີກບັດນີ້. ແຫນີ້ແຫປະມານຮັດສອງເນາະທຸກຄົນເນາະ. ແຫຮັດສອງນີ້ພໍໄດ້ລຸ້ນຢູ່ເນາະ ແຕ່ວ່າແຫຮັດສາມນີ້ແລ້ວເລີຍເນາະ ເຊນີ້ ບໍ່ໄດ້ເລື່ອງດອກ ຈ້ຳແຈ່ວແທ້ໆ. ເອົາ ຈັດໄປ ລຽບຮ້ອຍພີ່ນ້ອງ. ໂອ້ ບໍ່ໃຫ້ຖືກແຕ່ສະຫຼາມກໍພໍແລ້ວເນາະ ຄັນຖືກສະຫຼາມນີ້ຖືວ່າແລ້ວແຫຼະ. ປາມັນອອກເບິດແນວນັ້ນເດ້. ໄປເນາະ. ແມ່ນຖືກສະຫຼາມອີກບໍ່ຫະ? ໂອ້ ແລ້ວແຫຼະແນວນີ້. ຈັ່ງໃດບັດນີ້ ລໍລຸ້ນ ລໍລຸ້ນ. ຕວດຈະຫາຄົນສະເລັດ ແວງນອນໃນລະ. ເອົາທຸກຄົນ ເອົາອີກແລ້ວ. ຮອບນີ້ໜ້າລຸ້ນຢູ່ນີ້ເນາະ ຢ່າງໜ້ອຍກໍຕ້ອງໄດ້ແລ້ວ ປານາມໂຕໜຶ່ງ. ເອົາ ວ່າຈັ່ງໃດ ມິດໃສ່ມອຍ. ເອົາ ເອົາ ຄຽມກັນ. ລາກ ເພິ່ນບອກມັນຫຼຸດແລ້ວໂຕໜຶ່ງ. ນີ້ແຫຼະ ຫູ ອໍ ໂຕບັກໃຫຍ່ເນາະ. ນີ້ ປາໃນຂອງແທ້ ກິນໝົດປີກໍບໍ່ໝົດແນວນີ້. ໂອ້ຍ ຕາຍແລ້ວບາດນີ້ ພີ່ນ້ອງເອີຍ. ປາໃນຂອງແທ້ບາດນີ້ ພີ່ນ້ອງເອີຍ. ໂອ້ຍ ຫັ້ນ ປາມັນຊິຖືກຈັ່ງໃດແນວນີ້. ເຈີແຕ່ສະຫຼາມນີ້ແລ້ວ ແລ້ວແນວນີ້. ດຽວບ່າວໄທບ້ານນອກພາພີ່ນ້ອງມາເບິ່ງອັນສວນສາລີເນາະ ຢູ່ຕິດແຄມເຊຂອງໝູ່ບ້ານແກ້ງຫຼວງເນາະ. ນີ້ເບິ່ງ ປາດ ນີ້ເບິ່ງ ເພິ່ນປູກມັນຕົ້ນ ເອີຍ ບໍ່ແມ່ນ ມັນແກ້ວເນາະທຸກຄົນເນາະ. ປາດ ຄັກຂະໜາດເນາະນີ້ເນາະ. ຜູ້ ໜ້າແລ້ງພຸ້ນຈະໄດ້ກິນແທ້ແລ້ວນີ້ເນາະ. ນີ້ໜ້າໜາວພຸ້ນໄດ້ຂຸດແທ້ນີ້. ນີ້ ວ້າ ເພິ່ນປູກມັນຄັກຂະໜາດເລີຍເນາະ. ໂອ້ ຊີວິດເພິ່ນຢູ່ແຄມເຊນີ້ສະດວກສະບາຍຄັກພີ່ນ້ອງ. ປູກຜັກແບບບໍ່ຕ້ອງເຮັດຮົ້ວເຮັດຫຍັງເນາະ ມີແຕ່ປູກໄປເລີຍ. ສັດລ້ຽງກໍບໍ່ໄດ້ເຂົ້າມາກິນພີ່ນ້ອງ. ນີ້ ໂອ້ ມັນຫຍັງເຂົາເອີ້ນພີ່ນ້ອງ ມັນແກ້ວ ຫຼືວ່າມັນດ່າງພີ່ນ້ອງເນາະ. ນີ້ສວນສາລີເພິ່ນ. ປາດ ຄັກຂະໜາດເລີຍເນາະ. ໂອ້ ນີ້ ປູກແບບນີ້ແລ້ວກະເອົາໄປຂາຍຢູ່ຕະຫຼາດເຊໂປນເນາະ ເພາະມັນເປັນໝາກ ແລ້ວກະ ໂອ້ ກະມີລາຍໄດ້ອີກເດ້ພີ່ນ້ອງ. ໂອ້ ຄັກ. ເອົ້າ ຊິໝານແຕ່ສາມໂຕນີ້ບໍ່ ປານີ້ພີ່ນ້ອງເນາະ. ໝານແຕ່ສາມໂຕນີ້ບໍ່ຈັກ ຖືກແຕ່ສະຫຼາມ. ເຊກວ້າງຢູ່ເນາະ. ເອົ້າ ຢ່າໃຫ້ຖືກສະຫຼາມອີກເດີລອບນີ້. ສະຫຼາມບຸກຕະຫຼອດ. ໄປ. ສະຫຼາມອີກບໍ່? ປາວ່ະ ບໍ່ມີປາ ບໍ່ມີປາ. ໂອ້ ໝານແລ້ວພີ່ນ້ອງ. ນີ້ ຄິດວ່າຊິບໍ່ຖືກເນາະ ໂຕໜຶ່ງ ໂຕໜຶ່ງ. ປາສະຫຼາມ. ເຂົາເອີ້ນວ່າປາຫຍັງວະ? ຫຼາຍບາດແລ້ວຫາກະຖືກໂຕໜຶ່ງເນາະ. ບ້ານຂ້ອຍເອີ້ນວ່າປານາມເນາະ ແຕ່ບໍ່ຮູ້ວ່າບ້ານທາງພຸ້ນ ແຕ່ວ່າຄົນລາວກະບາງໝູ່ບ້ານນີ້ເອີ້ນບໍ່ຄືກັນເດ້ພີ່ນ້ອງ. ທາງພາກໃຕ້ທາງພຸ້ນກະຈັກປາຫຍັງເຂົາເອີ້ນເນາະ ແຕ່ທາງພາກເໜືອສະຫວັນນະເຂດເຂົາກະເອີ້ນວ່າປານາມເນາະໂຕນີ້. ນີ້ເອີ້ນບໍ່ຄືກັນ ຝັ່ງໄທອີກຈັກເອີ້ນອີ່ຫຍັງເນາະ ຄອມເມັນມາບອກກັນແດ່ເດີ ຢາກໄດ້ຄວາມຮູ້. ໂຕບັກໃຫຍ່ຄັກ. ເອົາ ຈັດອີກລອບນີ້ ຂໍພຽງຢ່າຖືກສະຫຼາມກໍພໍນະພີ່ນ້ອງ ພໍໄດ້ລຸ້ນເນາະ. ຄັນຖືກສະຫຼາມແລ້ວນະ ໂອ້ຍ ແລ້ວ. ປາດ ແຮ່ເພິ່ນແຕກດີຄັກຂະໜາດເລີຍ. ວ່າຊິບໍ່ໄດ້ໂຕໜຶ່ງເນາະ ລອບນີ້ກະ. ໂອ້ຍ ໂອ້ ນ້ຳເຢັນຄັກພີ່ນ້ອງເອີຍ ເຢັນດີ ເຢັນດີ. ປາຈາດໂຕບັກໃຫຍ່ ບໍ່ເຫັນຈັກໂຕແລ້ວເນາະ. ຖືກແຕ່ປາສະຫຼາມ ບໍ່ໄດ້ຖືກປາຈາດ ບໍ່ໄດ້ຖືກປາຂາວເນາະ. ສຳລັບຜູ້ໃດທີ່ມັກຖາມວ່າໄປທ່ຽວລາວຢ້ານກອງຫຼອນບານເນາະ ນີ້ໆ ພີ່ນ້ອງ ກອງຫຼອນບານເລີຍນີ້ເນາະ ກອງຫຼອນບານເດ້ນີ້ ເພິ່ນໄປຫາຂວ້າງແຮ່ມື້ນີ້ເນາະ ກອງຫຼອນບານ. ບໍ່ມີຄົນຊິຈັບດອກພີ່ນ້ອງ. ໃຜມາທ່ຽວມາໂລດພີ່ນ້ອງເນາະ. ຄະແນນເອົາເບຍມາຝາກລາວ ແລ້ວເລີຍເນາະ ລາວມັກກິນເບຍຫຼາຍ ຂາດເບຍຂາດໃຈນັ້ນລະວະ. ຢ່າລືມເດີ ຝາກເບຍເຢັນໆມາໃຫ້ລາວ. ນີ້ແຫຼະກອງຫຼອນບ້ານເນາະ ເພິ່ນບໍ່ຈັບດອກພີ່ນ້ອງ. ຄັນວ່າບໍ່ເຮັດຜິດກົດຂອງໝູ່ບ້ານເນາະ ບໍ່ໄດ້ໄປລັກຂອງເຂົານີ້ ໂອ້ຍ ໃຜຊິວ່າເນາະ. FC ກໍຫຼາຍຄົນຢາກມາທ່ຽວ ແຖວບ້ານນອກ ມາທ່ຽວໄດ້ບໍ່? ກໍໄດ້ຫັ້ນແຫຼະພີ່ນ້ອງ. ຄະແນນບໍ່ໄດ້ລັກຂອງເຂົາເນາະ ບໍ່ໄດ້ເຮັດນັ້ນເຮັດນີ້ ໃຜຊິມາຈັບຄົນງ່າຍໆເນາະ ນອກຈາກຂີ້ລັກຂີ້ຕົວະເຂົາເນາະພີ່ນ້ອງ. ນີ້ແຫຼະກອງຫຼອນບ້ານ ເຫັນບໍ່ນີ້ ລາວບໍ່ສົນໃຈດອກ ລາວໄປຫວ່ານແຫຄູ່ມື້ພີ່ນ້ອງ. ໂອ້ ພີ່ນ້ອງ ເຫັນບໍ່ ລາວກຳລັງຫວ່ານ. ຮຽບຮ້ອຍ. ປາມັນກະຕື່ນເບິດແລ້ວບາດນີ້. ໄປ ເຮົາມາລຸ້ນນຳກັນ. ເອ ປາດ ນາຍພານເພິ່ນດຶກມາແລ້ວພີ່ນ້ອງ. ປາຄໍ່ ໂອ້ ປາຄໍ່ພີ່ນ້ອງ. ໂອ້ ໝານປາຄໍ່ໂຕດຽວ. ຜູ້ ເພິ່ນດຶກມາແຕ່ພຸ້ນ ບໍ່ທັນໄດ້ເປີດກ້ອງໃຫ້ພີ່ນ້ອງເບິ່ງຊ້ຳເນາະ. ມາພີ່ນ້ອງ ພໍໄດ້ປີ້ງແລ້ວບັດນີ້. ລຸ້ນ ຄັກຂະໜາດເລີຍ ມອງຫັ້ນດູພີ່ນ້ອງ ຕາລຸ້ນຂະໜາດເລີຍ. ເອົາ ເອົາ ຊົງກະຊິຫຼຸດ. ໂອ້ ຮຽບຮ້ອຍ. ໂອ້ ພີ່ນ້ອງ ໝານອີກແລ້ວ ນີ້. ໂອ້ ບໍ່ໃຫ້ໝານຈັ່ງໃດ ເສື້ອກໍໃສ່ເສື້ອຮູບປາເນາະ. ເຈົ້າຂອງຍັງບໍ່ຈັກວ່າຕົວເອງໃສ່ເສື້ອຮູບປາ. ປາດໂທ້ ພີ່ນ້ອງ ເຕັມໆເລີຍ. ໝານ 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 ນີ້ ກຳລັງດັງໄຟພໍດີເລີຍເນາະ. ນີ້ເນາະ ບ້ານຂ້ອຍເອີ້ນວ່າປາສະກາງເນາະ ແຕ່ບາງບ້ານກໍເອີ້ນວ່າປາຫົວ ປາຕາໃຫຍ່ ປາຫຍັງບໍ່ຮູ້ ປະມານນີ້ແຫຼະພີ່ນ້ອງ. ເອີ້ນບໍ່ຄືກັນເນາະ ບ້ານເຮົາກໍໄດ້ພີ່ນ້ອງເອີຍ. ໝານ ໝານ ພີ່ນ້ອງ ກຳລັງດັງໄຟພໍດີແລ້ວ ເພິ່ນຈັບມາເນາະ ເພິ່ນຫວ່ານແຫມາຖືກໄດ້ສອງໂຕນີ້. ໂອ້ ເອົາ ຊິເຜົາແຊບໆເດີມື້ນີ້ເດີ. ນີ້ພີ່ນ້ອງ ເດີ ເອົາ ລ້າງຢ່າງຄັກໆ. ເອົາ ທຸກຄົນ ດຽວເຮົາຈະເຮັດກິນແບບຊອຍເນາະພີ່ນ້ອງ. ນີ້ຊິຊອຍຈ້ຳເອົາເນາະ ນີ້ ມີປາຄໍ່ ມີປາສະກາງເນາະ. ມາ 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 ຊິເຮັດຄັກໆບັດນີ້. ເອົາ ພີ່ນ້ອງ ອັນນີ້ຄືຜູ້ສາວເນາະ ເພິ່ນໄປຫາຊ້ອນເນາະ. ເຕີ ສາມຄົນພຸ້ນ. ອັນນີ້ຜູ້ສາວນ້ອຍ ຜູ້ສາວໃຫຍ່ ອັນນີ້ຜູ້ສາວໃຫຍ່ ອັນນີ້ຜູ້ບ່າວໃຫຍ່ເນາະ. ບ່າວເຖົ້າ ບ່າວເຖົ້າຂ້າງເຮືອນເນາະ. ກາຍແຕ່ເຖົ້າແລ້ວ ເຂົາຊິເອົາໄປຖິ້ມແລ້ວນີ້ ເຂົາບໍ່ເອົາແລ້ວ ຢູ່ບ້ານນະ ບໍ່ມີໃຜເອົາແລ້ວ. ພີ່ນ້ອງ ກິນເຂົ້າທ່ຽງນຳກັນເນາະ ບັດນີ້ເນາະ. ມາແຕ່ສວນຍັງບໍ່ທັນໄດ້ກິນເຂົ້າເຊົ້າພີ່ນ້ອງ. ນີ້ ປາດ ອັນນີ້ຜີປອບແທ້ໆເນາະ ຜີປອບກິນເຂົ້າພີ່ນ້ອງ. ໂອ້ ຜີປອບກິນປາເດີ ບໍ່ແມ່ນຜີປອບກິນຄົນເນາະ. ນີ້ ຊອຍປາໃສ່ບັກເຂືອ ແຈ່ວ ນ້ຳຜັກເນາະ. ອັນນີ້ຜັກຂີ້ປາພີ່ນ້ອງ. ໂຕ ມາເດີ ມາເດີ. ດຽວຈັກໜ້ອຍຊິຈີ່ເນາະ ປາຄໍ່. ມາ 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 ມາ. ຄັກໆ ເບິ່ງເດີ ເບິ່ງວິທີເພິ່ນກິນກ່ອນ. ພັນໃສ່ຜັກຂີ້ປາເນາະ ແຈ່ວນ້ຳຜັກ. ເປັນຈັ່ງໃດ? ສຸດຍອດ. ໂອ້ຍ ມາພີ່ນ້ອງ ກິນເຂົ້ານຳກັນພີ່ນ້ອງເອີຍ. ນີ້ແຫຼະ ອາກາດຮ້ອນເນາະ ກໍຕ້ອງກິນເຂົ້າແຄມເຊຈັ່ງຊີ້ແຫຼະເດີນີ້. ມາ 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 ດຽວຊິມໃຫ້ພີ່ນ້ອງເບິ່ງກັນເນາະ. ບ້ານເຮົາເຂົາມັກກິນຈັ່ງຊີ້ໄດ໋ພີ່ນ້ອງ ປານະ. ຄັນວ່າເລື່ອງປີ້ງເລື່ອງຫຍັງກະບໍ່ປານໃດເນາະ ປານີ້ເນາະ. ຊອຍຈ້ຳນີ້ແຊບກວ່າພຸ້ນນະ. ເອົາມາ. ໂອ້ຍ ຈັ່ງແມ່ນແຊບແທ້ເດ້. ສ່ຳນີ້ແຫຼະພີ່ນ້ອງ ຊີວິດ ບໍ່ໄດ້ຂີ່ວີໂກ້ ວີໂກ້ນຳເຂົາດອກເນາະ. ສ່ຳນີ້ແຫຼະ ບໍ່ຕ້ອງຂີ່ດອກວີໂກ້. ດຽວລະເອັກຊິຕັ້ງກ້ອງໃຫ້ພີ່ນ້ອງເບິ່ງເດີ. ເຄື່ອງທັງຈານເລີຍເວີຍ. ຕ້ອງແມ່ນໄປເລີຍ. ຮະ? ຄືຕົວເກົ່າ. ເອີ. ຍອດ. ພີ່ນ້ອງ ຄັກຂະໜາດເລີຍ. ໂອ້ ບັນຍາກາດ ມີແຕ່ແຊ່ນ້ຳແບບນີ້ແຫຼະ. ພີ່ນ້ອງ ນີ້ ປາເນາະ ໄດ້ສ່ຳນີ້ ພໍໄດ້ປົ່ນເນາະ ພໍໄດ້ປີ້ງ ພີ່ນ້ອງ ມາເຮືອນ. ສ່ຳນີ້ລະພີ່ນ້ອງເອີຍ ຊີວິດບ້ານນອກບ້ານນາເນາະ ຫາຢູ່ຫາກິນ ມາແຕ່ໄຮ່ມາແຕ່ສວນ ບໍ່ມີແນວກິນກະລົງຫ້ວຍລົງຮ່ອງ ລົງຂອງລົງບຶງຈັ່ງຊີ້ລະເນາະ ຫາຫວ່ານແຫເນາະພີ່ນ້ອງ. ເອົາ ດຽວພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ ບ່າວໄທບ້ານນອກ ຫຼືວ່າລາເອັກ ຂໍລາໄປກ່ອນພີ່ນ້ອງເດີ. ຂອບໃຈທຸກຄົນທີ່ມາຮັບຊົມ ແລ້ວກະເຂົ້າມາເບິ່ງ ກົດໄລກົດແຊເນາະ. ເອົາ ພໍ້ກັນໃໝ່ ບາຍບາຍ.